ເປັນຫຍັງຂ້ອຍຄືເລືອກເທຣດກະດານເທຣດ XR Trade ແລະ XR Trade ນີ້ມັນມີຂໍ້ດີສຳລັບຂ້ອຍແບບໃດ? ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງວັນນາເທຣດເດີ. ມື້ນີ້ເນາະ ຂ້ອຍຈະມາຕອບຂໍ້ສົງໄສຂອງທີມງານເນາະ. ມີຫຼາຍຄົນແຊັດມາຖາມຂ້ອຍວ່າ ເປັນຫຍັງຈະຄືເທຣດໂຕນີ້ເນາະ, ທັງທີ່ຂ້ອຍກໍບໍ່ໄດ້ເປັນອາຈານອີ່ຫຍັງດອກເນາະ, ແຕ່ວ່າທີມງານມັກເອີ້ນຂ້ອຍແບບນັ້ນເນາະ ຢູ່ໃນກຸ່ມ. ສຳລັບຂ້ອຍເອງເນາະ ທີ່ເລືອກເທຣດກະດານເທຣດໂຕນີ້ເນາະ ກໍຄືຂ້ອຍເທຣດແລ້ວຂ້ອຍມີກຳໄລ, ຂ້ອຍເທຣດແລ້ວຂ້ອຍຫາເງິນໄດ້. ບໍ່ວ່າມັນຈະມີຟັງຊັນເຄື່ອງມືອີ່ຫຍັງຕ່າງໆເນາະ ທີ່ເຂົາເຈົ້າໂປຣໂມດວ່າດີ ອິນດິເຄເຕີໂຕນັ້ນດີເນາະ ມັນເປັນຈັ່ງຊັ້ນຈັ່ງຊີ້, ຖ້າຂ້ອຍເທຣດແລ້ວຂ້ອຍບໍ່ມີກຳໄລ ຂ້ອຍບໍ່ເທຣດເດັດຂາດ. ສຳລັບຂ້ອຍແມ່ນ ຖ້າກະດານເທຣດໂຕໃດທີ່ຂ້ອຍເທຣດແລ້ວຫາເງິນໄດ້, ຂ້ອຍເທຣດແລ້ວມີກຳໄລ, ຂ້ອຍເທຣດແລ້ວຢູ່ລອດ ຂ້ອຍຈະເທຣດເນາະ. ເພາະວ່າມື້ນີ້ກະບວກໄປເດ້ເນາະ, ເມື່ອກີ້ນີ້ກະເຂົ້າໄປອີກໜຶ່ງອໍເດີເນາະ, ອີກໜຶ່ງອໍເດີທີ່ໝັ້ນໃຈເລີຍເນາະ ທີ່ເຂົ້າອໍເດີໄປ. ດຽວມາເບິ່ງກຳໄລຂອງຂ້ອຍ. ໂອເຄ ເຫັນບໍ່ 200 ເນາະ, ກະພໍດີ 2000 ປາຍໆໜ້ອຍໜຶ່ງເນາະ, ເອີ້ນໄດ້ວ່າເປັນ 10 ປາຍເປີເຊັນໜ້ອຍໜຶ່ງເນາະ. ທີ່ຈິງເງິນຢູ່ໃນກະເປົາກະຍັງມີຢູ່ເນາະ. ແລະ ມື້ນີ້ເນາະ ນອກຈາກຂໍ້ດີໂຕທີ່ຂ້ອຍເວົ້າມາແລ້ວເນາະ, ມັນດີກັບຂ້ອຍກໍຄືຂ້ອຍເທຣດມີກຳໄລ. ດຽວຂ້ອຍຈະມາໃຫ້ທຸກຄົນເບິ່ງເນາະ ວ່າມັນມີຂໍ້ດີອື່ນໆອີກບໍ່ເນາະ. ໂຕທີໜຶ່ງເນາະ ທີ່ຂ້ອຍມັກເລີຍເນາະ ກໍຄືການຝາກຖອນເນາະ. ຝາກຖອນນີ້ໄວເນາະ ງ່າຍເລີຍແຫຼະເນາະ, ພຽງແຕ່ 1-2 ນາທີ ປຶບປັບເລີຍເນາະ, ເຜີໆບໍ່ຮອດນາທີເນາະ. ສຳລັບການຝາກຖອນເນາະ ມັນກະມີຢູ່ສອງຮູບແບບ, ມັນມີຢູ່ສອງຮູບແບບເນາະ. ອັນນີ້ເປັນບັນຊີໃນການເກັບພອດຂອງຂ້ອຍເນາະ ແລະ ຝາກຖອນພາຍໃນນີ້ ເຮົາບໍ່ຢືນຢັນໂຕຕົນ ເຮົາກໍສາມາດທີ່ຈະຝາກຖອນໄປໄດ້ເນາະ, ຄືເຈົ້າມາຝາກຖອນນຳຂ້ອຍ, ຂ້ອຍເອົາໄປຝາກຖອນນຳເຈົ້າໄດ້ເນາະ. ໂຕນີ້ເອົາແບບງ່າຍໆເນາະ, ເວົ້າເລື່ອງຈຸດເລີ່ມຕົ້ນເລີຍເນາະ, ໃຫ້ເຮົາມາເບິ່ງໂຕນີ້ເນາະ. ເຮົາເຂົ້າມາທີ່ໜ້າກະດານເທຣດທຳອິດເລີຍເນາະ, ໜ້າກະດານເທຣດທຳອິດ ເຮົາຈະເຫັນເນາະ ໜ້ານີ້ເນາະ. ແລະ ໂຕນີ້ເນາະ ບ່ອນເຂົ້າລະບົບເນາະ, ບ່ອນເຂົ້າລະບົບ, ເຂົ້າລະບົບນີ້ງ່າຍ ແລະ ມີຄວາມປອດໄພເນາະ. ຕອນເຮົາລົງຊື່ເຂົ້າໃຊ້ແລ້ວເນາະ, ເວົ້າເລື່ອງການສະໝັກນີ້ງ່າຍເນາະ, ງ່າຍສຸດເນາະ. ຂ້ອຍກະສຶກສາເບິ່ງເນາະ ຫຼາຍໆກະດານເທຣດ ຮູ້ສຶກວ່າໂຕນີ້ກະງ່າຍເນາະ, XR Trade ນີ້ງ່າຍເນາະ. ກ່ອນທີ່ຈະເປັນຊື່ XR Trade ນີ້ເນາະ, ມັນເຄີຍມີຊື່ວ່າ BX Trade ມາກ່ອນເນາະ, ມັນເຄີຍມີຊື່ວ່າ BX Trade ມາກ່ອນ ແລະ ໄດ້ມີຜູ້ທີ່ເຂົາເຈົ້າເນາະ ມີຄວາມໜ້າເຊື່ອຖື ຫຼືວ່ານັກລົງທຶນຫັ້ນແຫຼະ ໄປຊື້ກິດຈະການເນາະ, ໄປຊື້ກິດຈະການເນາະ, ໄປຊື້ກະດານເທຣດເນາະ BX Trade ແລະ ເຂົາເຈົ້າປ່ຽນຊື່ມາເປັນ XR Trade ເນາະ, ກໍເລີຍໃຫ້ມັນປ່ຽນຊື່ມາເລັກນ້ອຍເນາະ. ໂອເຄ ແລະ ວິທີການສະໝັກເນາະ, ເຮົາສະໝັກດ້ວຍການໃຊ້ Gmail ເທົ່ານັ້ນເນາະ. ເຮົາໃຊ້ Gmail ເນາະ ແລ້ວກະສ້າງລະຫັດຜ່ານຂຶ້ນມາ ເຮົາກະໄດ້ເລີຍເນາະ. ໂຕນີ້ນີ້ງ່າຍເນາະ, ງ່າຍເລີຍເນາະ ສຳລັບວິທີການສະໝັກ. ໂຕນີ້ເນາະ ເປັນຫຼຽນທີ່ເຂົ້າມາຢູ່ໃນກະດານເທຣດຂອງ XR Trade ນີ້ ທຳອິດເນາະ ທີ່ຂ້ອຍເຂົ້າມາເທຣດແລກໆເນາະ, ມັນຈະມີແຕ່ Bitcoin ກັບ Ethereum ເນາະ ຊ່ວງແລກໆ. ຫຼັງຈາກນັ້ນອັບເດດເປັນທອງຄຳເຂົ້າມາເນາະ, BNB Solana ເນາະ ໃຫ້ເຮົາເລືອກເທຣດເນາະ. ແລະ ຫຼັງຈາກນັ້ນມັນກໍອັບເດດມາເລື້ອຍໆເນາະ ຕັ້ງແຕ່ຂ້ອຍເຂົ້າມາເນາະ. ແລະ ມາເບິ່ງອີກເນາະ ສຳລັບຂໍ້ດີເດີເນາະ ທີ່ຂ້ອຍຄິດວ່າໂອເຄເລີຍ ໂຕນີ້ເນາະ ລົງທຶນຂັ້ນຕ່ຳເນາະ 1 ຫຼຽນ. ໃຜທີ່ມີງົບນ້ອຍເນາະ ມີເງິນນ້ອຍ ເຮົາສາມາດທີ່ຈະລອງລົງທຶນໄດ້, ເຮົາສາມາດທີ່ຈະລອງເທຣດໄດ້ເນາະ, ເພາະວ່າຈຳນວນເງິນລົງທຶນທຳອິດນີ້ໜ້ອຍເນາະ, ພຽງແຕ່ 1 ຫຼຽນ ເຮົາກະສາມາດທີ່ຈະເທຣດໄດ້ແລ້ວເນາະ. ອັນນີ້ນີ້ຄິດວ່າມັນກະດີເນາະ, ເຮົາມີຕົ້ນທຶນບໍ່ຫຼາຍເດ້ ເຮົາກະສາມາດເທຣດໄດ້ເນາະ. 1 USD ເນາະ ຫຼືວ່າ 1 ໂດລາ ແລະ ຜົນຕອບແທນນີ້ສູງເນາະ ກໍຄືກຳໄລ 95 ເປີເຊັນເລີຍເນາະ. ໂຕນີ້ກໍຖືວ່າເປັນກຳໄລທີ່ສຸດຍອດຫຼາຍເນາະ, ກໍຖືວ່າໃຫ້ມາຫຼາຍເຕີບເນາະ 95 ເປີເຊັນເລີຍເນາະ ຈາກທີ່ວ່າເຮົາລົງທຶນໄປເນາະ ແນ່ນອນວ່າຜົນຕອບແທນສູງນີ້ ຄວາມສ່ຽງນີ້ມັນກໍສູງຢູ່ແລ້ວເນາະ, ຄວາມສ່ຽງມັນກໍສູງຢູ່ແລ້ວເນາະ. ວ່າເລື່ອງອອບຊັນເນາະ, ວ່າເລື່ອງອອບຊັນອີ່ຫຍັງຕ່າງໆ ເຄື່ອງມືອີ່ຫຍັງຕ່າງໆນີ້ຫຼາຍເນາະ. ໂຕນີ້ເນາະ ແລະ ມາເບິ່ງອີກຢ່າງໜຶ່ງເນາະ ກໍຄືການອັບເດດມາເປັນປະຈຳເນາະ, ໂຕທີ່ຂ້ອຍມັກເນາະ ຕັ້ງແຕ່ຂ້ອຍເຂົ້າມາເທຣດແລກໆເນາະ, ຕັ້ງແຕ່ 3 ປີກ່ອນເນາະ, 3 ປີກ່ອນກໍເຂົ້າມາເທຣດ 3 ປີ ເກືອບໆ 4 ປີແລ້ວເນາະ ສຳລັບ XR Trade ນີ້ເນາະ. ແລະ ມັນມີການອັບເດດເຂົ້າມາໃໝ່ນີ້ ສ່ວນຫຼາຍຈະເປັນການອັບເດດຫຼຽນເນາະ, ອັບເດດເຄື່ອງມືເນາະ ຫຼືວ່າອັບເດດແບບເຊນໃນການຖອນອອກເນາະ ໂຕນີ້ເນາະ. ມັນອັບເດດຫຼຽນຂອງໂຊໂລນາເຂົ້າມາເນາະ, ກຣາຟຂອງໂຊໂລນາເນາະ ເຫັນບໍ່? ໃນປີ 2024 ເນາະ, 2025 ອັບເດດມາເນາະ, 2026 ເຫັນບໍ່ເນາະ? ມັນມີການອັບເດດເຂົ້າມາໃໝ່ເລື້ອຍໆເນາະ, ໂຕນີ້ຂ້ອຍກໍມັກເນາະ, ໂຕນີ້ຂ້ອຍກໍມັກ ມັກຫຼາຍເລີຍແຫຼະເນາະ, ມີການອັບເດດເຂົ້າມາໃໝ່ເນາະ. ສຳລັບໂຕນີ້ ແລະ ມາເບິ່ງຟັງຊັນພາຍໃນເນາະ ວ່າເລື່ອງເຄື່ອງມືເນາະ ທີ່ຂ້ອຍມັກເນາະ, ຂໍ້ດີຂອງມັນກໍຄືມັນມີເຄື່ອງມືທີ່ຫຼາຍເນາະ, ເຄື່ອງມືອິນດິເຄເຕີເນາະ ຫຼືວ່າເຄື່ອງມືເທຣດດິ້ງວິວໂຕນີ້ເນາະ ກໍໄດ້ມີການອັບເດດເຂົ້າມາໃໝ່ເນາະ. ແຕ່ກ່ອນນີ້ບໍ່ມີເດ້ເນາະ ໃຫ້ເຮົາແຕ້ມເສັ້ນອີ່ຫຍັງບໍ່ມີເນາະ, ຫຼັງຈາກນັ້ນມັນກໍມີການອັບເດດມາໃໝ່ເນາະ ເຫັນບໍ່? ມີຮອດອີໂມຈິອີ່ຫຍັງຕ່າງໆເນາະ. ໂຕນີ້ກໍຄັກເລີຍເນາະ, ຄັກເລີຍແຫຼະ ຄັກເລີຍ. ແລະ ໂຕນີ້ເນາະ ເຫັນບໍ່? ສຳລັບອິນດິເຄເຕີຫຍັງກໍຫຼາຍເນາະ ເປັນຮ້ອຍເນາະ, 100 ປາຍ 150 ເນາະ, ຫຼາຍເລີຍແຫຼະເນາະ. ເຮົາສາມາດທີ່ຈະເລືອກເທຣດຫຼາຍເນາະ, ເລືອກເທຣດບິດຄອຍໄດ້ ເລືອກເທຣດ TRX ໄດ້ເນາະ. ທອງຄຳມື້ນີ້ປິດວັນເສົາເນາະ, ກະອອກມາເສີຍເນາະ, ຫາກໍອອກມາເນາະ, ອີໂມຈິທີ່ເຮົາອອກມາເມື່ອກີ້ນີ້ເນາະ, ຫາກໍອອກມາເນາະ. ໂຕນີ້ນີ້ຖາມວ່າມັນເປັນຂໍ້ດີສຳລັບທຸກຄົນບໍ່? ຂ້ອຍບໍ່ຮູ້ເນາະ, ແຕ່ສຳລັບຂ້ອຍຄິດວ່າມັນໂອເຄເນາະ. ກະດານເທຣດໂຕອື່ນຂ້ອຍກະລອງເທຣດເນາະ, ໄປລອງເທຣດເບິ່ງແລ້ວເນາະ, ໂອເຄ ກະຄັກຕອບໂຈດເນາະ. ແຕ່ທີ່ສຳຄັນເນາະ ເຮົາເທຣດໂຕໃດເຮົາມີກຳໄລເນາະ, ເຮົາເທຣດແລ້ວເຮົາຫາເງິນໄດ້, ນີ້ແຫຼະຄືຂໍ້ດີຂອງມັນເນາະ, ທີ່ເປັນອັນດັບໜຶ່ງເລີຍສຳລັບຂ້ອຍ ຄືຂ້ອຍເທຣດມີກຳໄລເນາະ. ທຸກຄົນ ຖ້າວ່າໃຜທີ່ຢູ່ໃນກຸ່ມເນາະ ຢູ່ໃນກຸ່ມ ຢູ່ໃນທີມຂອງຂ້ອຍ ຖ້າວ່າໄດ້ຕິດຕາມຂ້ອຍເນາະ ໃນທຸກໆມື້ຈະເຫັນເນາະ ອັບເດດລົງເນາະ, ຂ້ອຍເທຣດສົດໆເນາະ ຢູ່ໃນມີດຕິ້ງໃຫ້ທີມງານເບິ່ງເນາະ, ທີມງານເຂົ້າມາຮ່ວມກະເຫັນເນາະວ່າຂ້ອຍເທຣດຕິດລົບບໍ່ ຫຼືວ່າເທຣດບວກບໍ່, ຂ້ອຍກະແຊລົງໄປໃນກຸ່ມເນາະ. ຫຼືວ່າທຸກຄົນເບິ່ງຄລິບຂອງຂ້ອຍເນາະ ຢູ່ໃນຊ່ອງຢູທູບນີ້ຄືກັນເນາະ ຄືກັນ, ບໍ່ວ່າຈະເປັນເທຣດໄດ້ເທຣດເສຍ ຂ້ອຍເອົາລົງໃຫ້ເບິ່ງເນາະ ທຸກໆຮອບໃນການເປີດມີດຕິ້ງເທຣດອີ່ຫຍັງໃຫ້ເບິ່ງເນາະ ສຳລັບໂຕນີ້ເນາະ. ແລະ ອີກຢ່າງກະສະດວກເນາະ ສະດວກ ເຮົາບໍ່ຢືນຢັນຕົວຕົນນີ້ແຫຼະເນາະ, ບໍ່ຢືນຢັນຕົວຕົນ ສາມາດທີ່ຈະຝາກຖອນອອກໄປພາຍໃນໄດ້. ພາຍໃນເດ້ທຸກຄົນເນາະ, ສະເພາະແຕ່ພາຍໃນເດ້, ແຕ່ພາຍນອກນີ້ບໍ່ໄດ້ເນາະ, ເຮົາຕ້ອງໄດ້ຢືນຢັນຕົວຕົນເນາະ. ແລະ ສຳລັບການທີ່ວ່າເຮົາບໍ່ຢືນຢັນຕົວຕົນເນາະ, ເຮົາຈະບໍ່ສາມາດທີ່ຈະຊື້ຫຼຽນໄດ້ເນາະ. ເຮົາເຂົ້າມາທີ່ຟັງຊັນເນາະ ຕະຫຼາດນີ້ເນາະ, ຖ້າເຮົາບໍ່ຢືນຢັນນີ້ ເຮົາບໍ່ສາມາດເທຣດສະປອດໄດ້ເນາະ. ບໍ່ສະເພາະແຕ່ເທຣດ binary option ເນາະ, ເທຣດສະປອດກໍໄດ້ເນາະ ຢູ່ໃນກະດານເທຣດຂອງ XR Trade ນີ້, ແຕ່ວ່າເຮົາຕ້ອງຢືນຢັນຕົວຕົນກ່ອນເນາະ ເຫັນບໍ່ເນາະ. ເຮົາຊື້ບິດຄອຍໄດ້ຢູ່ນີ້ເນາະ, ຊື້ອີເທຣຽມໄດ້ເນາະ, ຊື້ເນາະ, ລາຄາເທົ່ານີ້ເຮົາຊື້ເກັບໄວ້ເນາະ, ບິດຄອຍຂຶ້ນເຮົາມີກຳໄລຫຍັງຕ່າງໆເນາະ, ຂ້ອຍກະຊື້ຢູ່ເນາະ, ແຕ່ວ່າບໍ່ແມ່ນບັນຊີນີ້ເນາະ, ບັນຊີຕົວອື່ນ, ເພາະວ່າເຮົາບໍ່ຢືນຢັນຕົວຕົນເດ້, ເຮົາມີເອກະສານອັນດຽວເດ້ເນາະ, ຄົນໜຶ່ງກໍຢືນຢັນຕົວຕົນໄດ້ແຕ່ບັນຊີດຽວຫັ້ນແຫຼະເນາະ. ໂອເຄ ທຸກຄົນເນາະ, ຖ້າເວົ້າເລື່ອງຂໍ້ດີເນາະ ຂອງແຕ່ລະຄົນມັນກະບໍ່ຄືກັນເນາະ, ແຕ່ສຳລັບຂ້ອຍແລ້ວ ຂໍ້ດີມັນກະມີຫຼາຍເຕີບເນາະ, ມີຫຼາຍເຕີບ, ທັງມີການອັບເດດມາໃໝ່ໆເນາະ, ການຝາກຖອນກະສະດວກງ່າຍເນາະ, ບໍ່ລໍຖ້າດົນອີກ ຕາມທີ່ຂ້ອຍໄດ້ຝາກຖອນອອກໄປເນາະ, ພາຍນອກກະບໍ່ດົນປານໃດເນາະ, ກະຂຶ້ນຢູ່ກັບຈຳນວນເນາະ, ຖ້າວ່າຫຼາຍຫຼັກໝື່ນກະຢາກຊ້າແດ່ໜ້ອຍໜຶ່ງ ຢາກຊ້າແດ່ເນາະ, ມັນກະບໍ່ໄດ້ສະດວກແບບປຶບປັບຂະໜາດນັ້ນເນາະ, ຖ້າວ່າຫຼັກໝື່ນຫຼຽນກະຄ່ອນຂ້າງທີ່ຈະຊ້າເນາະ, ຫຼັກຮ້ອຍນີ້ ໂອ້ ແປັບດຽວເນາະ, ແປັບດຽວ ໄວເລີຍແຫຼະເນາະ, ງ່າຍເນາະ ງ່າຍ. ແລະສຳລັບການສະໝັກອີ່ຫຍັງຕ່າງໆ ກະສະດວກງ່າຍເນາະ. ຖ້າວ່າເລື່ອງຟັງຊັນເຄື່ອງມືອີ່ຫຍັງກະຖືວ່າຕອບໂຈດມາຫຼາຍເນາະ ຕອບໂຈດມາຫຼາຍ. ເຜີໆນີ້ຂ້ອຍເອງກະບໍ່ໄດ້ຮູ້ໝົດທຸກຢ່າງດອກຢູ່ເນາະ ຢູ່ນີ້ກະຮູ້ໝົດທຸກຢ່າງດອກເນາະ. ແລະກະມີກ່ອງຂອງຂວັນອີກເນາະ ໂຕນີ້ມີກ່ອງຂອງຂວັນເນາະ ມີກ່ອງຂອງຂວັນອີ່ຫຍັງມາໃຫ້ເນາະ ໂບນັດເລັກໆນ້ອຍໆ ກະຄັກເນາະ ສຳລັບຄົນທີ່ເທຣດ ມີກິດຈະກຳໃຫ້ຫຼິ້ນວ່າຊັ້ນຊະເນາະ. ເປັນກິດຈະກຳເລັກໆນ້ອຍໆເນາະ ເຮົາມາເຊັກອິນເນາະ 7 ມື້ເຮົາກະໄດ້ເປີດກ່ອງໂຕນີ້ເນາະ ກ່ອງ 7 ມື້ໂຕນີ້ ແລ້ວກະກ່ອງຊະນະຫ້າອໍເດີຕິດອີກເນາະ. ຂ້ອຍນີ້ໄດ້ເປັນປະຈຳເນາະ ສຳລັບກ່ອງໂຕນີ້ ອັນໂຕນີ້ເທຣດຫຼາຍເຮົາກະຊິໄດ້ເນາະ ໂຕນີ້ເຊັກອິນ. ອໍ ໂຕນີ້ເປັນກ່ອງໂບນັດເນາະ ເດືອນໜຶ່ງໄດ້ເທື່ອໜຶ່ງ. ໂຕນີ້ກ່ອງເຊັກອິນ 7 ມື້ເນາະ ບາງເດືອນກະໄດ້ເນາະ ບາງເດືອນກະບໍ່ໄດ້ເນາະ ຂຶ້ນຢູ່ກັບດວງດີເນາະ. ຖ້າວ່າສຸມຖືກເນາະ ເຂົາເຈົ້າສຸມຖືກກະໜ້າຈະໄດ້ເນາະ. ທາງທີມງານພຸ້ນແຫຼະເນາະ ທີມງານຂອງຊັບພອດເນາະ XR Trade ເຮົາກະບໍ່ຮູ້ເດ້. ການເທຣດນີ້ຖາມວ່າໃຜເປັນເຈົ້າຂອງ ເຂົາຈະບໍ່ເປີດເຜີຍເນາະ ບໍ່ມີໃຜຮູ້ເນາະວ່າໃຜເປັນເຈົ້າຂອງ ໃຜເປັນຄົນສ້າງ ບໍ່ຮູ້ເລີຍເນາະ. ໂອເຄ ກະປະມານນີ້ເນາະ ສຳລັບຂໍ້ດີ ແລະທີ່ເຮັດໃຫ້ຂ້ອຍເລືອກເທຣດກະຄືມັນເທຣດງ່າຍເນາະ ເທຣດງ່າຍ ເທຣດງ່າຍ ເທຣດມີກຳໄລເນາະ ຫາເງິນໄດ້ເຮົາກະເທຣດ ໂຕໃດທີ່ຫາເງິນບໍ່ໄດ້ເຮົາກະບໍ່ເທຣດເນາະ. ອັນນີ້ຄືສິ່ງສຳຄັນ ແຕ່ກະຫຼັກໆ ທຸກຄົນເນາະ ຂ້ອຍກະຕ້ອງໄດ້ສຶກສາເບິ່ງກ່ອນເນາະ ໄດ້ສຶກສາເບິ່ງກ່ອນ ເຮົາຈະໄປລົງທຶນໂຕໃດເນາະ ເຮົາສຶກສາ ເຮົາເບິ່ງດີໆເນາະ ໂຕນີ້ໂອເຄບໍ່ເນາະ ຟັງຊັນເປັນຈັ່ງໃດ ການຝາກຖອນອີ່ຫຍັງມັນເປັນແບບ decentralize ບໍ່ເນາະ ຫຼືວ່າແບບຊ້າອີ່ຫຍັງເຖິງເກີນໄປກະບໍ່ໂອເຄເນາະ. ທຸກໆແພລດຟອມເນາະ ທຸກໆກະດານເທຣດເຮົາກະໄປເບິ່ງເນາະ. ສຳລັບຂ້ອຍແມ່ນຂໍ້ດີມັນກະມີຫຼາຍເຕີບເນາະ ສາມາດເລືອກເທຣດໄດ້ຫຼາຍຫຼຽນເນາະ ຟັງຊັນເຄື່ອງມື ການຝາກຖອນອີ່ຫຍັງຕ່າງໆ ສະດວກສະບາຍເນາະ. ໂອເຄ ທຸກຄົນເນາະ ສຳລັບທຸກຄົນເດເປັນຈັ່ງໃດເນາະ ເປັນຫຍັງຄືເລືອກເທຣດໃນກະດານເທຣດຂອງ XR Trade ນີ້ເນາະ ມັນມີຂໍ້ດີແບບໃດສຳລັບທຸກຄົນເນາະ ເທຣດແລ້ວມີກຳໄລບໍ່ເນາະ. ຖ້າວ່າເທຣດແລ້ວບໍ່ມີກຳໄລນີ້ ໂອ້ຍ ບໍ່ເທຣດເດ້ທຸກຄົນເນາະ ຊິມີເຄື່ອງມືອີ່ຫຍັງຕ່າງໆ ຊິມີການອັບເດດອີ່ຫຍັງມາກະຢ່າເດ້ເນາະ. ຄັນວ່າເທຣດບໍ່ມີກຳໄລນີ້ ກໍບໍ່ເທຣດເດ້ເນາະ. ໂອເຄ ກະຢ້ຳທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງເນາະ ບໍ່ວ່າຈະເທຣດໃນຮູບແບບໃດເນາະ ເທຣດສະປອດ ເທຣດຟິວເຈີ ເທຣດຟໍເຣັກ ເທຣດ binary option ລ້ວນແລ້ວແຕ່ມີຄວາມສ່ຽງເນາະ. ໃຫ້ເຮົານຳເງິນເຢັນໄປລົງທຶນເນາະ ເງິນເຢັນໄປລົງທຶນສຳຄັນເນາະ. ເຮົາມີງົບນ້ອຍງົບຫຼາຍ ຢູ່ທີ່ວ່າງົບນີ້ເປັນເງິນເຢັນຂອງເຮົາແທ້ບໍ່ເນາະ. ຖ້າວ່າບໍ່ມີເງິນເຢັນມາລົງທຶນເນາະ ມີແຕ່ເງິນຮ້ອນຢ່າງດຽວເນາະ ຫາເງິນຊິຊື້ເຂົ້າກິນແລ້ວກໍຍັງບໍ່ມີນີ້ ຢ່າເຂົ້າມາເທຣດເດັດຂາດທຸກຄົນເນາະ. ໃຫ້ເກັບເງິນໄວ້ຊື້ເຂົ້າກິນກ່ອນເນາະ ຝຶກເທຣດເງິນເດໂມໄປກ່ອນເນາະ. ມີເງິນເດໂມ ເງິນທົດລອງບໍ່ອັ້ນເນາະ ບໍ່ຈຳກັດ ໃຫ້ເຮົາຝຶກເທຣດຝຶກຝົນເນາະ. ຝຶກເທຣດຝຶກຝົນແລ້ວກໍເຮົາໝັ້ນໃຈເນາະວ່າເຮົາຫາເງິນໄດ້. ໂອເຄ ເຮົາຄິດວ່າຈັ່ງໃດກໍມີ ຢາກລອງເນາະ ຄິດວ່າຕົວເອງມີກຳໄລແລ້ວເນາະ ຈັດເລີຍເນາະ. ຖ້າວ່າເຮົາຍັງບໍ່ພ້ອມລະ ໃຫ້ສຶກສາຝຶກເທຣດເງິນເດໂມໄປກ່ອນເນາະ ເທຣດເປັນປະຈຳເນາະ ຝຶກເທຣດຢູ່ເລື້ອຍໆ ຈະເປັນການດີ. ໂອເຄ ສຳລັບຄລິບນີ້ຂອບໃຈທຸກຄົນທີ່ຮັບຊົມເນາະ. ສຳລັບທຸກໆການລົງທຶນເນາະ ມີຄວາມສ່ຽງ ແລະ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີເນາະ ເພື່ອທີ່ຈະບໍ່ພາດຄລິບຄວາມຮູ້ດີໆ ທີ່ຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ບາຍບາຍ ເຈີກັນໃໝ່ຄລິບຕໍ່ໄປເນາະ.